ໃນວັນທີ 31 ຕຸລາ 2025 ນີ້, ຢູ່ສະໂມສອນຫ້ອງການບ້ານໂພນສະຫວັນ ນະຄອນໄກສອນ ແຂວງສະຫວັນນະເຂດ ໄດ້ຈັດພິທີປະກາດການຈັດຕັ້ງກອງຮ້ອຍໝວດໝູ່ ປກສ ບ້ານ ຈຳນວນຫ້າບ້ານ ທີ່ຂຶ້ນກັບກຸ່ມບ້ານພັດທະນາທີ 6 ນະຄອນໄກສອນພົມວິຫານ ຂຶ້ນໂດຍເປັນປະທານຂອງທ່ານ ໄຊຍະເລດ ລາຊະເສິກ ກຳມະການພັກນະຄອນ, ເລຂາພັກຮາກຖານກຸ່ມບ້ານພັດທະນາທີ 6, ທ່ານພັນໂທ ສີລິສິນ ບຸບຜາສີລິ ຫົວໜ້າພະແນກຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ນະຄອນໄກສອນພົມວິຫານ, ມີບັນດາຄະນະ ປກສ ກຸ່ມບ້ານພັດທະນາທີ 6, ນາຍບ້ານ ແລະ ປກສ ບ້ານ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ວຽງແກ້ວ ອານົງບົວລິວັນ ຫົວໜ້າ ປກສ ບໍລິການປະຊາຊົນກຸ່ມບ້ານທີ 6 ໄດ້ຜ່ານຂໍ້ຕົກລົງຂອງຫົວໜ້າກອງບັນຊາການ ປກສ ນະຄອນໄກສອນພົມວິຫານ ເລກທີ 636/ປກສ ນກສ ລົງວັນທີ 30 ຕຸລາ 2025 ວ່າດ້ວຍການແຕ່ງຕັ້ງຫົວໜ້າກອງຮ້ອຍ, ຮອງຫົວໜ້າກອງຮ້ອຍ ປກສ ບ້ານ ກຸ່ມບ້ານພັດທະນາທີ 6. ໃນນີ້ໄດ້ແຕ່ງຕັ້ງຫົວໜ້າກອງຮ້ອຍຈຳນວນໜຶ່ງສະຫາຍ ແລະ ຮອງຫົວໜ້າກອງຮ້ອຍຈຳນວນສີ່ສະຫາຍ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳລັງ ປກສ ບ້ານຊຸດໃໝ່ ທີ່ຂຶ້ນກັບ ປກສ ກຸ່ມບ້ານພັດທະນາທີ 6. ໃນນີ້ແຕ່ງຕັ້ງກຳລັງ ປກສ ບ້ານໂພນສະຫວັນ ຈຳນວນ 10 ສະຫາຍ, ປກສ ບ້ານສອນໄຊ ຈຳນວນຫ້າສະຫາຍ, ປກສ ບ້ານສະພານໃຕ້ ຈຳນວນສີ່ສະຫາຍ, ປກສ ບ້ານດອນເຊັງ ຈຳນວນເກົ້າສະຫາຍ ແລະ ປກສ ບ້ານໂພນສະອາດ ຈຳນວນແປດສະຫາຍ, ຍິງສາມສະຫາຍ. ໃນໂອກາດດຽວກັນນີ້, ທ່ານ ໄຊຍະເລດ ລາຊະເສິກ ຍັງໄດ້ເນັ້ນໃຫ້ບັນດາສະຫາຍທີ່ຖືກແຕ່ງຕັ້ງ ຈົ່ງເອົາໃຈໃສ່ປະຕິບັດຕາມສິດໜ້າທີ່ ແລະ ພາລະບົດບາດທີ່ໄດ້ຮັບການມອບໝາຍໃຫ້ສຳເລັດ, ເຮັດວຽກງານໃຫ້ມີການວາງແຜນລ່ວງໜ້າ, ຕິດຕາມກວດກາກຳນົດ, ແກ້ໄຂບັນຫາທີ່ເກີດຂຶ້ນຢູ່ໃນທ້ອງຖິ່ນໃຫ້ທັນເວລາ, ສືບຕໍ່ເຄື່ອນໄຫວວຽກງານວິຊາສະເພາະໃຫ້ເປັນປົກກະຕິ ເພື່ອເຮັດໃຫ້ກຸ່ມບ້ານພັດທະນາມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍດີຂຶ້ນເປັນກ້າວໆ.